ໄດ້ຄຸຍກັນແລ້ວເນາະ ແຕ່ວ່າເພິ່ນບໍ່ຟັງເຈົ້າເລີຍ. ບໍ່. ອະທິບາຍແນວໃດເພິ່ນກໍບໍ່ ບໍ່ຟັງ. ບໍ່ຟັງ. ບໍ່ໃຫ້ເຈົ້າເວົ້າຈັກດີ້ເລີຍວ່າ ເຈົ້າຜິດຫຍັງ. ເຈົ້າຖາມບໍ່ວ່າ ຂ້ອຍຜິດຫຍັງ ຄືຊິເຈົ້າຢາກປະຢາກຖິ້ມແບບນີ້ ເຈົ້າເຄີຍຖາມເພິ່ນຢູ່ບໍ່? ຖາມ. ແຕ່ລາວຕອບວ່າແນວໃດ? ມີແຕ່ລາວຕອບວ່າ ບໍ່ກຸ້ມບໍ່ຫຸ້ມລາວ ລາວເວົ້າ. ບໍ່ກຸ້ມບໍ່ຫຸ້ມ. ແມ່ນ. ທີແລກເດ້ ຊັ້ນຕອນມັກກັນໃໝ່ໆ ລາວບໍ່ຄິດບໍ່ວ່າເຈົ້າ ທີ່ເພິ່ນຕ້ອງການ. ໂອ້ ໄດ້ຄຸຍກັນແລ້ວເນາະ ແຕ່ວ່າເພິ່ນບໍ່ຟັງເຈົ້າເລີຍ. ບໍ່. ອະທິບາຍແນວໃດເພິ່ນກໍບໍ່ ບໍ່ຟັງ. ບໍ່ຟັງ. ບໍ່ໃຫ້ເຈົ້າເວົ້າຈັກດີ້ເລີຍວ່າ ເຈົ້າຜິດຫຍັງ. ເຈົ້າຖາມບໍ່ວ່າ ຂ້ອຍຜິດຫຍັງ ຄືຊິເຈົ້າຢາກປະຢາກຖິ້ມແບບນີ້ ເຈົ້າເຄີຍຖາມເພິ່ນຢູ່ບໍ່? ຖາມ. ແຕ່ລາວຕອບວ່າແນວໃດ? ມີແຕ່ລາວຕອບວ່າ ບໍ່ກຸ້ມບໍ່ຫຸ້ມລາວ ລາວເວົ້າ. ບໍ່ກຸ້ມບໍ່ຫຸ້ມ. ແມ່ນ. ທີແລກເດ້ ຊັ້ນຕອນມັກກັນໃໝ່ໆ ລາວບໍ່ຄິດບໍ່ວ່າ ເຈົ້າບໍ່ໄດ້ບອກລາວບໍ່ ຂ້ອຍກໍເປັນແບບນີ້ ແບບນີ້ ແບບນີ້ ກໍເຄີຍຄຸຍກັນຢູ່ບໍ່? ກໍຄຸຍ. ແຕ່ວ່າລາວກໍຮັບບໍ່ ລາວກໍບອກວ່າຮັບໄດ້ບໍ່ ຫຼືວ່າ? ຕອນທີ່ເລີ່ມຕົ້ນອັນຢູ່ນຳກັນ ກໍໄດ້ເວົ້າກັນແລ້ວ ກໍໄດ້ບອກເບິດ ເຂົາບໍ່ມີຫຍັງ. ບໍ່ເປັນຫຍັງລາວເວົ້າ ຫຼືວ່າໄດ້ຢູ່ນຳກັນໄປຕໍ່ໄປກໍພາກັນເຮັດກັນສ້າງ ຫາຢູ່ຫາກິນ. ເພິ່ນກໍເວົ້າເປັນແນວນັ້ນ. ວ່າຕອນ ແບບຕອນໄປຢູ່ກັບເຈົ້າຢູ່ບ້ານໂຕນັ້ນ ໄດ້ຢູ່ໂນນສັນນະ ເຄີຍລາວແບບເຮັດໃຫ້ເຈົ້າແບບຢ່າງຊັ້ນຢ່າງຊີ້ຢູ່ບໍ່? ລາວເວົ້າຫຍັງຢູ່ບໍ່? ກໍບໍ່ ກໍທຳມະດາ. ຢູ່ໃສ ຕັ້ງແຕ່ຢູ່ນຳກັນນີ້ຈັກເດືອນນະ ຈະຢູ່ນຳກັນ? ຢູ່ກັນແຕ່ເດືອນ 3 ປີກາຍ. ອໍ ແຕ່ກໍບໍ່ໄດ້ມີວ່າແບບນີ້ ບໍ່ເຫັນລາວເວົ້າແບບນີ້ຈັກເທື່ອບໍ່? ບໍ່. ເຈົ້າກໍເລີຍແບບມາປຸບປັບໝູ່ໃສ່ໂລດເນາະ. ແມ່ນ. ເປັນຊຸດນັ້ນ ຕົກໃຈຢູ່ບໍ່? ມັນກໍຕົກໃຈແບບມັນເວົ້າບໍ່ອອກເລີຍນະ. ມາຮອດແລ້ວກໍດ່າຍັບເລີຍ. ແມ່ນ. ທາງເຮົາມາເມື່ອຍໆເນາະ. ແມ່ນ. ໜ້າເຮົາຊິແບບວ່າ ມາໄດ້ເຫັນໜ້າລູກໜ້າເມຍ ດີໃຈຢ່າງຊັ້ນຢ່າງຊີ້ ຕອນສຸດທ້າຍໝູ່ມາໃສ່ເຮົາກ່ອນໂລດ ເຮົາບໍ່ໄດ້ຮູ້ຈັກຫຍັງ ບໍ່ໄດ້ຮູ້ເລື່ອງຫຍັງ. ແມ່ນ. ຖືວ່າເຈົ້າກໍບໍ່ໄດ້ຕອບໂຕ້ຫຍັງເລີຍຕິ? ຕອບບໍ່ຫຍັງເລີຍ ແບບມັນເວົ້າບໍ່ອອກເລີຍ ແບບຕຳຕຶ້ງໄປເລີຍ. ມັນອຶ້ງໄປໝົດ ມັນແບບ ແມ່ນ ຈຸກເລີຍເນາະ. ແມ່ນ. ລາວກໍແບບຈຸກເລີຍພີ່ນ້ອງເອີຍ ແບບວ່າບໍ່ສົນຫຍັງກໍຢູ່ໄປ ກໍໝູ່ດ່າກໍບໍ່ສົນ. ບໍ່ສົນ. ເພິ່ນກໍບໍ່ໄດ້ຕີບໍ່ໄດ້ຫຍັງເຈົ້າບໍ່? ກໍຕີຢູ່ ທັງຕີ ເພິ່ນກໍຕີ ຄືນນີ້ກໍຕີຢູ່ ຕີ. ເຈົ້າຖາມຢູ່ບໍ່ວ່າ ເຈົ້າຕີຂ້ອຍເພື່ອຫຍັງ? ເຈົ້າໄດ້ຖາມເພິ່ນຢູ່ບໍ່? ຖາມ ແຕ່ມີແຕ່ວ່າຕີໃຫ້ມັນຕາຍ ເພິ່ນເວົ້າ. ຕີໃຫ້ມັນຕາຍ. ແມ່ນ. ເຈົ້າຄືບໍ່ຖາມເພິ່ນວ່າ ຂ້ອຍມັນບໍ່ດີສຳລັບເຈົ້າບໍ່ ຫຼືວ່າແນວໃດ ຫຼືວ່າເຈົ້າບໍ່ຢາກຢູ່ນຳຂ້ອຍກໍບອກຂ້ອຍໂດຍຕົງ ເຈົ້າບໍ່ຖາມເພິ່ນບໍ່? ເລີຍແບບວ່າເຮົາບໍ່ຈັກ ເຮົາຄິດບໍ່ອອກເລີຍບໍ່ ຊ່ວງນັ້ນ? ຄິດບໍ່ອອກ. ບໍ່ແນະນຳເລີຍວ່າ ວ່າຊິຕີເພື່ອຫຍັງ ແບບວ່າ ຄືວ່າເຮົາເຮັດທຸກຢ່າງແລ້ວ ຄັນວ່າເຮົາບໍ່ເຮັດຫຍັງ ເຮົານອນຢູ່ນອນກິນຢ່າງດຽວ ມັນກະອີກແບບໜຶ່ງເດ້. ແມ່ນ. ອັນນີ້ແບບມາຮອດເຮືອນມາທຸບຕີກັນແບບນີ້ ເຈົ້າກໍຕ້ອງອົດທົນ ແຕ່ວ່າກະ ເຈົ້າຄິດໃນໃຈເຈົ້າວ່າເມຍຕີເພາະເຫດໃດ ທີ່ວ່າເຈົ້າຄິດໃນໃຈ? ບໍ່ຈັກຄືກັນ ຍັງຄິດບໍ່ອອກເລື່ອງເພິ່ນຮ້າຍເພິ່ນຕີນີ້. ຈັກ ມີແຕ່ຄິດແຕ່ວ່າ ເພິ່ນຢາກຕີໃຫ້ເພິ່ນຕີ ມາຄິດແຕ່ວ່າຜູ້ຍິງນະ. ເຈັບກໍອົດ. ອົດ. ອໍ ກໍຄືວ່າເຮົາໄປລົງມືກັບຜູ້ຍິງ ສ່ຳກັບເຮົາຕີຫົວເຂົ່າເຮົາເອງ. ຜູ້ຍິງພາຍໃນຫ້າຄົນນີ້ ຜູ້ຊາຍຜູ້ດຽວມາຕີນີ້ ເຮັດຈັ່ງໃດກໍບໍ່ສູ້ຜູ້ຊາຍຢູ່ດີ. ເລີຍຢ່າ. ເຈົ້າກໍເລີຍຄິດວ່າໃຫ້ເພິ່ນຕີໄປເນາະ. ເຖິງຊິເຈັບ ຕາຍກໍໃຫ້ມັນຕາຍໂລດ. ແມ່ນ. ແລ້ວ ເຖິງວ່າແນວໃດກໍບໍ່ຂໍຍອມລົງມືກັບຜູ້ຍິງວ່າຊັ້ນຊະ. ແຕ່ວ່າໄປລົງມືກັບຜູ້ຍ່າຜູ້ຍິງ ເຂົາຊິວ່າຄົນທີ່ບໍ່ດີ. ກໍ ຂ້ອຍເຫັນເຈົ້າເວົ້ານີ້ ຂ້ອຍກະຊຶ້ງນ້ຳໃຈເຈົ້າຫຼາຍ ທີ່ເຈົ້າບໍ່ສູ້ ແຕ່ຄິດຢ່າງໜຶ່ງ ຄວາມຄິດ ຢ່າເວົ້າຢ່າງຊັ້ນຢ່າງຊີ້ນະ ບາງຄຳ ບາງຄົນເຂົາກໍຊິຄິດວ່າເຮົານີ້ໂງ່ເກີນໄປເນາະ. ແມ່ນ ບາງຄົນໃດກໍຢ່າເຂົາ ກໍຢ່າເຂົາ ເນາະ. ແມ່ນ ບາງຄຳຫັ້ນນະ ວ່າໝູ່ ຄືເຈົ້າບໍ່ສູ້ນີ້ແຫຼະ ມັນແບບເຈົ້າຢູ່ຊື່ໆ ແບບຢ່າງຊັ້ນຢ່າງຊີ້ກະປ່ອຍວາງໄປເນາະ. ແມ່ນ ກະໂຕທີ່ວ່າເພິ່ນເຮັດໄປກະໃຫ້ເພິ່ນສົມໃຈເພິ່ນ. ແມ່ນ ຄວາມໝາຍທີ່ວ່າໃຫ້ເຂົາເຮັດສົມໃຈເຂົາ ແລ້ວກະເຂົາຊິຕີຊິຂ້າກະຍອມ ທາງພໍ່ຈ້ອຍເພິ່ນຍອມພີ່ນ້ອງເນາະ ຍອມເພາະວ່າຮັກລູກຮັກເມຍຕອນສຸດທ້າຍ. ແມ່ນ ລູກເມຍກະບໍ່ໄດ້ຮັກພໍ່ຈ້ອຍດ້ວຍຄວາມຈິງໃຈເນາະ. ແມ່ນ ອັນນີ້ຮັກແບບວ່າ ກະຊ່ຳວ່າເຂົາບໍ່ໄດ້ຮັກເຈົ້າດອກ ຄວາມໝາຍນະ ເຈົ້າອາດຊິຄິດໄດ້ຢູ່ແລ້ວວ່າ ເຈົ້າກໍອາດຊິຮູ້ໄດ້ວ່າ ຖ້າຄົນຮັກກັນແທ້ ມັນກໍຄືຊິບໍ່ເປັນແບບນີ້. ແມ່ນ ຄັນແມ່ນຊິໄປຢູ່ນຳກັນຕໍ່ ມັນກໍຊິລຳບາກອີກ. ແມ່ນ ຄັນວ່າອັນນັ້ນກໍຊິເມືອເລີຍເນາະ ຕອນນັ້ນເຈົ້າຊິເມືອພຸ້ນ. ດຽວເຊົ້ານີ້ເຈົ້າບໍ່ໂທມາຫາຂ້ອຍ? ເອີ້ນບໍ່ໄດ້. ແຕ່ຂ້ອຍບໍ່ໄດ້ຮັບດອກ ແຕ່ວ່າຂ້ອຍກໍບໍ່ໄດ້ຮັບ ເພາະວ່າຂ້ອຍຄິດວ່າມີຫຍັງດອກ ຂ້ອຍກໍບໍ່ກ້າຮັບສາຍເນາະ. ຂ້ອຍໄດ້ຍິນ ເພາະວ່າຂ້ອຍໂທໄປມື້ວານນີ້ ລາວເວົ້າໄທໃສ່ຂ້ອຍ ເວົ້າຈັ່ງຊັ້ນຈັ່ງຊີ້ ໂອ້ຍ ລາວເມົາລາວວ່າ ຂ້ອຍວ່າ ຂ້ອຍບໍ່ໄຫວເດ້ ຂ້ອຍຢ້ານດ່າ ໂດນດ່າ ຂ້ອຍບໍ່ເອົານຳເດ້. ຂ້ອຍກໍເລີຍຢ່າ. ຄັນວ່າເຈົ້າຊິບໍ່ຢູ່ ເຈົ້າກໍຕຽມຕົວເມືອແລ້ວ ຖ້າກໍບໍ່ໄດ້ ເຈົ້າຊິອັນນັ້ນແນວໃດ ເຂົາກໍບໍ່ອັນນັ້ນກັບເຈົ້າຢູ່ແລ້ວ ແມ່ນລະວະ? ເຈົ້າກໍຕັດສິນໃຈ ເຈົ້າຊິເອົາຫຍັງຂອງເຈົ້າ ເຈົ້າກໍເຂົ້າໄປເອົາ. ໂດຍ ກັບຄວາມອັນນີ້ນີ້ແຫຼະ ກັບຄວາມເພິ່ນຢູ່ ບໍ່ແມ່ນຫຍັງດອກ ຢ້ານວ່າເມືອພັກຜ່ອນ ນອນຄິດຢູ່ເຮືອນເຮົາກ່ອນສັກມື້. ໂດຍ ເຮົາຊິເລີ່ມຊີວິດແບບໃດ ເຮົາຊິເຮັດແນວໃດ ກໍຄ່ອຍວ່າອີກທີໜຶ່ງຫັ້ນນະ. ຂ້ອຍກໍຢາກໃຫ້ເຈົ້າແບບອັນນັ້ນແດ່ ຢາກໃຫ້ເຈົ້າພັກຜ່ອນໃນຊີວິດຂອງຕົວເອງຫັ້ນນະ ແບບວ່າໃຫ້ສະບາຍໃຈຂຶ້ນ ບໍ່ຕ້ອງໄປຄິດຫຍັງມາກມາຍຫັ້ນນະ ຄິດເຮົາກະເຈັບຫົວຊື່ໆຫັ້ນນະ ເນາະ. ລາວວ່າລາວຊິເມືອແລ້ວ. ຊິເມືອແລ້ວບໍ່? ເຈົ້າຕັດສິນໃຈແລ້ວບໍ່? ໂດຍ ຊິໄປເກັບເຄື່ອງບໍ່? ໜ້າຈະໄປເກັບເຄື່ອງເກັບຂອງແລ້ວເນາະ. ຕັດສິນໃຈແນ່ວແນ່ແລ້ວເນາະ. ໄປເກັບເຄື່ອງເກັບຂອງກະເກັບເຄື່ອງເກັບຂອງ ແຕ່ເຮົາກະຊິປ່ອຍໃຫ້ເຈົ້າເກັບເຄື່ອງເກັບຂອງ ແລ້ວຊຸມເຮົາກະຊິນຳເມືອພຸ້ນແຫຼະ ຮອດເຈົ້າຮອດເຮືອນຮອດຊານພຸ້ນແຫຼະເນາະ. ໃຫ້ລາວພັກຜ່ອນຫັ້ນນະ. ແມ່ນ ຄືມື້ກີ້ນີ້ເອື້ອຍມົດເພິ່ນວ່າ ຄັນວ່າທາງອ້າຍຈ່ອຍນີ້ຍອມປ່ຽນແປງ ປ່ຽນແປງ ລາວກໍວ່າຊິໃຫ້ອະໄພຢູ່ເນາະ. ແມ່ນ ປ່ຽນແປງແນວໃດນະ? ປ່ຽນແປງແລ້ວກໍຟັງຄວາມທີ່ລາວບອກ ທີ່ລາວແນະນຳໃຫ້ເຮັດອັນນັ້ນເຮັດອັນນີ້ຫັ້ນແຫຼ້ວ ບໍ່ໃຫ້ຖຽງຄວາມ ລາວເວົ້າແນວນີ້ນະ. ເຄີຍຖຽງລາວຢູ່ບໍ່? ລາວບອກໃຫ້ເຮັດນະ. ບໍ່ ບໍ່ ບໍ່ເຄີຍຖຽງ. ຄືຂ້ອຍຖາມລາວ ລາວບໍ່ເຄີຍຖຽງ ບໍ່ເຄີຍເວົ້າ ບໍ່ເຄີຍວ່າຫຍັງ. ນີ້ ບັດລາວເວົ້າຄືວ່າຄັນບອກຫຼາຍວ່າຖຽງຄວາມວ່າຊັ້ນເນາະ ບ່າວວຽງ ມື້ກີ້ນີ້ເນາະ. ເອົ້າ ມີແຕ່ວ່າໃນເມື່ອຕັດສິນໃຈແລ້ວ ເຮົາກໍບໍ່ໄດ້ສາມາດທີ່ຈະອັນນັ້ນອັນນີ້ໃຫ້ຜູ້ນັ້ນຜູ້ນີ້ພີ່ນ້ອງ. ບໍ່ ແລ້ວແຕ່ລາວ. ແມ່ນໆ ຄືວ່າໃຫ້ລາວ ປ່ອຍໃຫ້ລາວເກັບເຄື່ອງເກັບຂອງ ໃນເມື່ອພໍ່ຈ່ອຍລາວກໍຕັດສິນໃຈແລ້ວ ເຮົາກໍເວົ້າແຫຼະ ລາວກໍຍັງຢາກໃຫ້ເຮົາມາຖາມໃໝ່ຢູ່ ກໍຊິບໍ່ຖາມຊ້ຳອີກ. ເພາະວ່າລາວກໍທຳໃຈແລ້ວ. ໃຫ້ລາວທຳໃຈ. ບໍ່ແມ່ນຕິ ເມືອຢູ່ຜູ້ດຽວແລ້ວຊິເປັນບ້າເປັນງົວຄືລາວເວົ້ານະ ແມ່ນບໍ່? ປ່ວງ ບໍ່ເປັນບໍ່? ບໍ່ປ່ວງເນາະ. ບໍ່ ບໍ່ປ່ວງເນາະ. ຂ້ອຍບອກລາວແລ້ວວ່າບໍ່ຕ້ອງໄປຄິດຫຍັງມາກມາຍ. ບໍ່ຕ້ອງປ່ວງ ບໍ່ຕ້ອງປ່ວງ. ຊິປ່ວງເຮັດຫຍັງ? ຊິໄປຄິດຫຍັງມາກມາຍ ແລ້ວກໍໂຕໃດທີ່ວ່າມັນບໍ່ແມ່ນຂອງເຮົາ ມັນກໍບໍ່ແມ່ນຄືເກົ່າ ເຈົ້າຊິເອົາ ຄຳວ່າ ດຶງໄວ້ມັນກໍບໍ່ຢູ່. ຈັບມາເປັນຄູ່ ມັນກໍເປັນຄູ່ກັນຢູ່ຫັ້ນເນາະ. ແມ່ນ. ອັນນີ້ເພິ່ນສະແດງວ່າເຮົາບໍ່ແມ່ນຄູ່ແທ້ນະ. ຄືລາວເວົ້າຫັ້ນແຫຼະ ຄູ່ລອງ. ລາວມາຄືນນີ້ ເມຍລາວຕີລາວທຸບລາວຢູ່ນີ້ນະ. ບໍ່ ບໍ່ ຖືກເມຍຕີເມື່ອຄືນ. ບໍ່ວ່າຕິ ແຕ່ລາວບໍ່ສູ້ອະ. ເຈົ້າບໍ່ໄດ້ສູ້ເພິ່ນບໍ່? ບໍ່. ຄືບໍ່ສູ້ໄດ້ຈັກບາດ? ບໍ່ ບໍ່ກ້າສູ້ແລ້ວເນາະ ລູກຜູ້ຊາຍຕ້ອງໃຫ້ ຄັນສູ້ຜູ້ຍິງມັນກໍແພ້ຄູ່ເທື່ອແລ້ວເນາະ ບໍ່ວຽງ. ຂ້ອຍເຫັນລາວເວົ້າ ຂ້ອຍຍັງ ລາວໃຫ້ກຽດຜູ້ຍິງ ໃຫ້ນຳລາວບໍ່ເຈົ້ານະ? ຂ້ອຍອີ່ຕົນລາວ ຂ້ອຍບໍ່ຈັກແນວຊິເວົ້າ. ບໍ່ ຈ້ອຍໃຫ້ນຳ ນຳ ຈ້ອຍສອງຈ້ອຍໃຫ້ໃສ່ກັນ ຄືວ່ານັ່ງນຳກັນ ນັ່ງຮຽງກັນ ແລ້ວກໍກອດກັນ ຈ້ອຍຄືກັນເນາະ. ແມ່ນ. ເອົາແລ້ວ ກໍໃຫ້ກຳລັງໃຈລາວ ໃຫ້ລາວສູ້ຕໍ່ໄປ ໃຫ້ລາວພັກຜ່ອນ ສູ້ໆ ບໍ່ເປັນຫຍັງດອກ. ມັນ ຊີວິດນີ້ມັນຕ້ອງມີທາງເລືອກ ແລະກໍທາງອອກສະເໝີ. ດຽວເຈົ້າຫາກສັກ ໂອ້ ກ້ອງຕັດໄປບັດເຕັມ. ດຽວມື້ໜຶ່ງເຈົ້າຫາກຊິອັນ ພໍ້ຄົນທີ່ຈິງໃຈ ແລະພໍ້ຄົນທີ່ໃຊ້. ຕອນນີ້ມັນຍັງບໍ່ແມ່ນ ກະທຳໃຈໄວ້ກ່ອນ. ເຈົ້າຢູ່ມາແຕ່ກີ້ກະຍັງຢູ່ໄດ້ເດ້ ຜູ້ດຽວກະຍັງຢູ່ໄດ້. ຊິວ່າໄປຈັ່ງນີ້ ຢ່າໄປຄິດວ່າ ເມືອຮອດຫາເຫຼົ້າຫາເບຍມາກິນນີ້ ບໍ່ໄດ້ເອົາໄດ້ແບບນັ້ນ. ຢ່າເຮັດແບບນັ້ນນະ. ເຈົ້າບໍ່ໄດ້ກິນບໍ່? ບໍ່. ໂຕເຈົ້ານີ້ບໍ່ໄດ້ກິນເຫຼົ້າເບຍ? ບໍ່ ບໍ່ ບໍ່ໄດ້ກິນ. ເມືອກໍຢູ່ປົກກະຕິຄືເຈົ້າ. ແຕ່ຊິກັບເມືອຢູ່ໂນນສັນຄືເກົ່າບໍ່? ໂດຍ. ກິນບໍ່ໄດ້ ກິນຈອກໜຶ່ງກໍແມ່ນນອນເບິດມື້. ເຈົ້ານະ? ແມ່ນ. ໄປບໍ່ໄດ້ໂລດ. ຢ່າໄປຄິດເດ້ວ່າອົກຫັກແຫຼະ ຊິໄປອັນກິນເຫຼົ້າກິນເບຍຖົມບໍ່ໄດ້ເດ້. ຊິປ່ວງແລ້ວເນາະ. ແມ່ນ ເພາະວ່າຄືຂ້ອຍເວົ້າຫັ້ນນະ ຖ້າວ່າໃນເມື່ອ ຖ້າວ່າເຈົ້າຢູ່ແຕ່ເຈົ້າ ຫຼືວ່າອັນນັ້ນກະ ຜູ້ຫຼັກຜູ້ໃຫຍ່ເພິ່ນຍັງເບິ່ງຢູ່. ຕອນນີ້ທີ່ວ່າທີ່ຜ່ານມາທີ່ຂ້ອຍເລົ່າໃຫ້ຟັງນີ້ ຖືວ່າເພິ່ນສັງເກດເບິ່ງເມຍເຈົ້າ ວ່າເຈົ້າຢູ່ກັນນີ້ຊິລອດບໍ່. ເພິ່ນ FC ນີ້ຍັງວ່າ ໂອ້ຍ ຢາກຮ້າຍເດ້ ບັດຊື້ຫວຍຄືບໍ່ຖືກ ຈັ່ງຊັ້ນຈັ່ງຊີ້. ບັດນີ້ບັດຄືແມ່ນແທ້ວ່າ ເພິ່ນທວຍກໍແຕ່ຊຸມຂ້ອຍເລີ່ມຖ່າຍທຳເຈົ້າພຸ້ນນະ. ເພິ່ນທວຍມານະ ບັດຊື້ເລກນີ້ເປັນຫຍັງຄືຜິດວະ ມັນເວົ້າເລື່ອງແບບນີ້ ຄືອັນນັ້ນ ນີ້ແຫຼະພີ່ນ້ອງເອີຍ ເຮົາບອກຢູ່ ຄືທາງບ່າວວຽງນີ້ ບາງເທື່ອບາງທີກໍອາດຊິເວົ້າຕົງເກີນໄປ FC ກໍເຄີຍດ່າ ເວົ້າງ່າຍໆຊະ ເວົ້າຕົງໄປຫຼາຍແລ້ວ FC ດ່າ ວ່າເຮົາໃສ່ຮ້າຍເນາະ ນູ່ນນັ້ນນີ້ ມັນບໍ່ນັ້ນນີ້ດອກພີ່ນ້ອງເອີຍ ມີແຕ່ວ່າ ເອົາຕາມ FC ເຫັນ ແລ້ວກໍເອົາຕາມຄວາມເຊື່ອເນາະ ແບບຄວາມຈິງ ໂດຍທີ່ວ່າບໍ່ແມ່ນເລື່ອງຕົກແຕ່ງເນາະ ແຕ່ມັນເປັນເລື່ອງທີ່ວ່າຄວາມຈິງເລີຍ ໂດຍຕົງເລີຍແຫຼະ ອັນນີ້ນະ. ມີແຕ່ວ່າເປັນກຳລັງໃຈໃຫ້ພໍ່ຈ້ອຍ ບໍ່ຕ້ອງຄິດຫຼາຍເດີພໍ່ຈ້ອຍເດີ. ໂດຍ. ສູ້ໆໆ ທີມງານເວົ້ານຳເພິ່ນຕໍ່ເດີ. ໂດຍ ໂດຍ. ບໍ່ມີຫຍັງຊິ ຖາມຕໍ່ໄດ້ໄໝ? ຈ້ອງເອົາແຕ່ລາວບໍ່? ບັດນີ້ບໍ່ມີແນວເວົ້າຫຍັງແລ້ວເນາະ ກັບເມຍ ບັດນີ້ມີແຕ່ຊິເກັບເຄື່ອງເກັບຂອງ ກັບບ້ານ ແມ່ນ ເທົ່ານັ້ນດຽວນີ້. ແມ່ນ. ຖ້າວ່າເມຍ ແບບວ່າເມຍຊິເອົາຢູ່ ຫຼືວ່າໃຫ້ອະໄພຫຍັງ ເຈົ້າກໍຊິຢູ່ບໍ່ ຫຼືວ່າຈັ່ງໃດ? ຢູ່ໄປກໍຢ້ານເພິ່ນເຮັດແບບເກົ່າເພິ່ນນີ້ນະ. ໂອ້ ແບບວ່າຖ້າວ່າປັບຄວາມເຂົ້າໃຈນີ້ ເຈົ້ານີ້ຢ້ານແບບເມຍຍັງຄືເກົ່າ. ແມ່ນ. ແຕ່ຂໍແຍກທາງກັນດີກວ່າເນາະ. ແມ່ນ. ໂດຍ ແຍກທາງເມືອເລີ່ມຕົ້ນຊີວິດໃໝ່. ຫຼັງຈາກເລີ່ມຕົ້ນທຳອິດກໍແມ່ນວ່າ ເພິ່ນເປັນຜູ້ຢາກແຍກເອງເພິ່ນ. ໂອ້ ເພິ່ນເປັນຜູ້ໄລ່. ໂດຍ ເພິ່ນນີ້ໄລ່ເຈົ້າເມືອ. ແມ່ນ. ມື້ນີ້ເຈົ້າຕັດສິນໃຈຊິເມືອຢູ່ພຸ້ນຄົນດຽວ. ແມ່ນ. ບາງທີທາງເອື້ອຍມຸດເພິ່ນວ່າ ປັບ ແບບວ່າຖາມກັນວ່າ ແບບວ່າຕອນນີ້ຂ້ອຍກໍຊິໃຫ້ອະໄພເຈົ້າ ເຈົ້າຊິປ່ຽນຊິແປງບໍ່ ຈັ່ງຊັ້ນຈັ່ງຊີ້ຫັ້ນນະ ຖືວ່າເຈົ້າກໍບໍ່ເອົາແລ້ວເນາະ. ມັນກໍບໍ່ຈັກແນວປ່ຽນຫັ້ນນະ ກໍຈະໃຫ້ປ່ຽນໄດ້ໃດ ເພາະວ່າເຮົາກໍບໍ່ໄດ້ຮູ້ວ່າເຮົາຜິດຫຍັງ. ແມ່ນ ຄືວ່າແຕ່ລະສິ່ງແຕ່ລະຢ່າງກໍເຮັດ ອີຫຍັງກໍໄດ້ເປັນ ເຮົາເຮັດວຽກແຕ່ລະສິ່ງອາດຈະເຮັດເບິດ ລາວເຮັດທຸກຢ່າງ. ແມ່ນ. ກໍຄືເອື້ອຍມຸດເພິ່ນເວົ້າມາວ່າຢາກໃຫ້ອັນທາງພໍ່ຈ້ອຍນີ້ປ່ຽນເນາະ. ແມ່ນ. ແຕ່ທາງພໍ່ຈ້ອຍເພິ່ນວ່າຈັກຊິປ່ຽນຫຍັງວະ ມັນບໍ່ຈັກແນວປ່ຽນ. ຫຍັງກໍເຮັດ ແມ້ແຕ່ຄັນໜຶ້ງເຂົ້າໜຶ້ງນ້ຳ ເຮັດຢູ່ເຮັດກິນກໍມີແຕ່ເຈົ້າເນາະ. ແມ່ນ ນັບແຕ່ຍໍພາເຂົ້າ ຍໍພາເຂົ້າມາໃຫ້ເມຍກິນນີ້. ແມ່ນ. ບໍ່ແມ່ນ ຂ້ອຍວ່າຈັກວ່າລາວໃຫ້ປ່ຽນ ອັນວ່າໂຕທີ່ວ່າໜຶ້ງເຂົ້າ ຂ້ອຍຊິໜຶ້ງເອງຊິບໍ່ຈັກເນາະ. ມັນເປັນໄປໄດ້ຢູ່ບໍ່ລະ? ໂຕນີ້ລາວວ່າ ພໍມາແຕ່ຂາຍເຄື່ອງແລ້ວກໍບໍ່ໄດ້ມີການແບບວ່າປຶກສາກັນ ໃນເມື່ອເຄື່ອງຂາຍບໍ່ອອກແນວນັ້ນນີ້ ຄືທາງພໍ່ຈ່ອຍນີ້ ແບບວ່າຫາແນວທາງປຶກສາກັບລາວວ່າ ເຮັດແນວໃດ ໃນເມື່ອວ່າເຮົາຂາຍເຄື່ອງບໍ່ອອກແນວນີ້ ເຮົາຊິໄປຕໍ່ຈັ່ງໃດ ມັນຈຶ່ງຊິກຸ້ມຊິຫຸ້ມ. ທາງເອື້ອຍມຸດເພິ່ນນັ້ນ ຢາກໃຫ້ເຈົ້າປຶກສາກັບລາວແນວນີ້ ລາວເວົ້ານະ ຢາກໃຫ້ເຈົ້າປ່ຽນແປງ ແບບວ່າໃນເມື່ອວ່າງານເຮົາໂຕນີ້ມັນບໍ່ເໝາະ ເຮົາເຮັດບໍ່ຜ່ານ ຄືວ່າເຮົາບໍ່ສາມາດທີ່ຈະລຽກລູກຄ້າ ເຮົາກໍປ່ຽນງານໃໝ່ຈັ່ງຊີ້ນະ. ໃນເມື່ອວ່າເຮົາຂາຍໂຕນີ້ບໍ່ໄດ້ ເຮົາກໍຄິດຫາວິທີຊິມາລ້ຽງເມຍ ລາວວ່າ ລາວເວົ້ານະ ໃຫ້ເຈົ້ານີ້ ອັນນີ້ນອນໂກນກຶກໆ ລາວວ່າ ບໍ່ໄດ້ມີແບບວ່າໂອ້ລົມກັບລູກກັບເມຍເລີຍ ລາວວ່າ ລາວເວົ້ານະ ແຕ່ລາວບໍ່ເອົາ. ມັນກໍປຶກສາ ມັນກໍປຶກສາບໍ່ໄດ້ ບໍ່ເຫັນໜ້າມາຮອດປັບ ໝູ່ກໍ ໃສ່ໂລດ ໃສ່ໂລດ. ໃຫ້ໄປແຕ່ກໍມາຮອດພຸ້ນ ໃຫ້ໄປຮອດ ມາວານນີ້ ໃຫ້ໄປເລີຍໂລດ ມາຮອດແລ້ວກໍໄລ່ໜີໂລດ. ແບບວ່າເຮົາຊິທັນໄດ້ປຶກສາຫຍັງເນາະ ແມ່ນ ມາຮອດແລ້ວເພິ່ນກໍໃຫ້ດັນຢ່າງດຽວ ບໍ່ຟັງຕິ. ແມ່ນ ບໍ່ໄດ້ຟັງເຫດຟັງຜົນຫຍັງ ເວົ້າໄປໝູ່ກໍບໍ່ຟັງຫັ້ນນະ. ເວົ້າໄປມີແຕ່ໝູ່ເວົ້າໂຄມໄປເລີຍ ຖືກກໍໃຫ້ເປັນຜິດ ຄົມປ່າຄົມດົງໄປເລີຍ. ແມ່ນ ບໍ່ໄດ້ໃຫ້ຟັງ ກໍເລີຍບໍ່ມີອັນຄຳແບບວ່າອະທິບາຍແບບຊີ້ແຈງໃຫ້ເຂົ້າໃຈຫຍັງໆເລີຍ. ແມ່ນ. ກໍເລີຍຕັດສິນໃຈວ່າ ຄັນຢູ່ໄປກໍມັນຊິເປັນຄືເກົ່າ ກໍເລີຍວ່າມີແຕ່ຖ້າເກັບເຄື່ອງເກັບຂອງກັບບ້ານເທົ່ານັ້ນເຈົ້ານະ. ແມ່ນ. ຕັດສິນໃຈເດັດຂາດແລ້ວພີ່ນ້ອງເອີຍ. ໂດຍ ເດັດຂາດແລ້ວ. ແມ່ນ. ກໍຄືວ່າ ຖ້າວ່າອັນນັ້ນນີ້ແມ່ນເກັບຂອງແຍກກັນແລ້ວເມືອເລີຍເນາະ ມື້ນີ້ເນາະ. ແມ່ນ. ຈັກວ່າມື້ຄືນນີ້ນອນບໍ່ຫຼັບຊ້ຳຈັກບໍ່? ບໍ່ໄດ້ນອນຊ້ຳ ໄຫ້ເບິດຄືນ ແລ້ວມື້ຄືນນີ້ເນາະ. ຈັກວ່ານັ່ງຢູ່ນອກຫ້ອງພີ້ຈັກບໍ່? ເສື່ອມໜ້ອຍໜຶ່ງແລ້ວວ່າ ຍຸງກັດ. ເຂົ້າໃນຢູ່ບໍ່ມື້ຄືນນີ້? ເອົາແຫຼະຂ້ອຍ. ໂອເຄ ພີ່ນ້ອງເອີຍ ຄລິບນີ້ກໍຊິບໍ່ມີຫຍັງຫຼາຍ ຖ້າຜິດພາດປະການໃດກໍຂໍໂທດຂໍອະໄພນຳເດີ ພໍ່ແມ່ FC ເນາະ.